ຊິພາພີ່ພານ້ອງມາທ່ອງທ່ຽວ ພີ່ນ້ອງເອີຍ ເຂດເມືອງປາກຊ່ອງ. ບໍ່ຮູ້ວ່າເພິ່ນຂຽນເປັນພາສາອັງກິດ ອ່ານວ່າຈັ່ງໃດນີ້ເນາະ ແຕ່ວ່າມັນມີອີ່ຫຍັງຢູ່ໃນ ບໍ່ເຂົ້າໃຈ ພີ່ນ້ອງ. ມາຕາມມານຳກັນ. ພໍມາຮອດຈຸດເຂົ້າປະຕູກໍເຈີສາວຄົນງາມເພິ່ນນັ່ງເດ້. ສະບາຍດີພີ່ນ້ອງ ສະບາຍດີ ສະບາຍດີ. ໂອ້ ເກັບຄ່າຜ່ານເຂົ້າ. ໂດຍ ເສຍຄ່າປີ້ເຂົ້າຄົນລະ 10,000 ກີບເຈົ້າ. 10,000 ກີບເນາະ. ຢູ່ທາງໃນເຮົາຈະເປັນສວນດອກໄມ້ ສວນກະບອງເພັດໃຫຍ່ ສວນສັດ ແລ້ວກະສວນຜົນຜະລິດທີ່ວ່າເຮົາປູກໝາກຂອງ ໝາກເຂືອ ໝາກເບັນ ໝາກແຕງ ອີ່ຫຍັງໃນນີ້ແມ່ນປະສົມປະສານ ຄັນຊິວ່າແລ້ວກະໄດ້. ໂອ້ ໂດຍ ແຕ່ວ່າເຮົາເສຍບ່ອນດຽວນີ້ສາມາດເຂົ້າໄດ້ ໂອ້ ສາມສີ່ບ່ອນ. ໂອ້ 10,000 ກີບເນາະ. ໂດຍ 10,000 ກີບ ບາງເທື່ອທາງ FC ຝັ່ງໄທເພິ່ນວ່າຢາກຮູ້ເງິນໄທ 10,000 ກີບມັນຖືກຈັກບາດນະ? ປະມານ 10 ບາດເນາະ. ປະມານ 10 ບາດ. ໂອເຄ ເບິ່ງບ່າວກີນ້ອຍຈ່າຍເງິນເພິ່ນກ່ອນພີ່ນ້ອງ ດຽວຈະໄປເບິ່ງເນາະ. ໂດຍ ປະເພດໃນກຸຫຼາບຫີນ ທີ່ວ່າຈະເປັນໃບປະເພດໜຶ່ງນີ້ແມ່ນກະບອງເພັດ ທີ່ວ່າເຮົາສາມາດມີຂາຍຈຳໜ່າຍເລີຍໃນສວນຂອງເຮົາ ລາຄາເລີ່ມຕົ້ນແມ່ນ 10,000 ກີບເຈົ້າ. ສາມາດຊິເອົາໄປລ້ຽງໄວ້ໄດ້ ລາຄາຖືກ ມີຫຼາຍຢ່າງ ສາມາດເລືອກຊົມເລືອກອັນນີ້ໄດ້ ຢູ່ຕະຫຼາດໃນກະຫຼາຍເຈົ້າ. ໂອ້ ໂດຍ ເພື່ອອາຍ່າງເອົາອັນນີ້ເລີຍ. ສຸດຍອດເລີຍພີ່ນ້ອງເອີຍ. ເລີຍ. ໂອ້ ສຸດຍອດເລີຍ. ຍ່າງໂຊນເພື່ອນີ້ແມ່ນປະຕູໃຫຍ່ທາງໜ້າ. ໂອ້ ໄປສວນສັດ ຈະມີສວນສັດ ຈະເປັນສວນກະບອງເພັດນີ້ ແລ້ວກະເບື້ອງໄປສວນຜົນຜະລິດຂອງເຮົາຫັ້ນແມ່ນລົງທາງຂ້າງເບື້ອງນັ້ນເດີ ຈະມີປະຕູນ້ອຍໆລົງໄປ ຈະມີຫຼາຍຢ່າງທີ່ເຮົາປູກປົນກັນ ສາມາດຊື້ຂາຍກັບເມືອເປັນຂອງຝາກຂອງຕ້ອນໄດ້. ໂອ້ ໂດຍ ດຽວບ່າວກີນ້ອຍຈະຢ້ຳຄືນພີ່ນ້ອງເອີຍ. ສວນແຫ່ງນີ້ເພິ່ນຈະມີລ້ຽງສັດ ສັດເປັນປະເພດໃຫ້ນັກທ່ອງທ່ຽວເຮົາມາເບິ່ງໄດ້ຊົມ ແລ້ວກະມີຕົ້ນຕະບອງເພັດພີ່ນ້ອງເອີຍ. ຈາກນັ້ນແລ້ວເພິ່ນຈະມີທີ່ວ່າປູກຕົ້ນຕະບອງເພັດ ຫຼືວ່າປູກດອກໄມ້ປະດັບ ທີ່ສາມາດແຂກເຂົ້າມາ ທີ່ສາມາດຊື້ກັບເມືອໄວ້ຢູ່ທີ່ເຮືອນ ຫຼືວ່າເປັນຂອງຝາກຂອງຕ້ອນໄດ້ເນາະພີ່ນ້ອງເນາະ. ທີ່ລາຄາເພິ່ນຕິດໄວ້ເປັນອັນນີ້ນີ້ 50,000 ກີບ 250,000 ກີບ 100,000 ກີບເນາະ. ສາມາດຊື້ຕິດໄມ້ຕິດມືໄດ້ເດີພີ່ນ້ອງເດີ. ໂອ້ ສຸດຍອດເລີຍເນາະ. ເອົາ ບ່າວກີນ້ອຍຈະນຳພາພີ່ພານ້ອງໄປເບິ່ງຕົ້ນຕະບອງເພັດ. ບູ ພີ່ນ້ອງເອີຍ ຕະບອງມັນພິລຶກແທ້ເນາະ ຕະບອງໃຫຍ່ອີ່ຫຼີອີ່ຫຼໍ ສຸດຍອດ. ສູນລວມສິ່ງທີ່ວ່າດອກໄມ້ ປຽບໄດ້ວ່າທົ່ວໂລກມາໂຮມຢູ່ໃນນີ້ກໍໄດ້ພີ່ນ້ອງ. ໂອ້ ມາແຕ່ເວົ້າ ນ້ອງສາວຄົນງາມເພິ່ນນັ່ງຢູ່ນີ້ອີກ ເຈົ້າຖິ່ນເພິ່ນພີ່ນ້ອງ. ໂອ້ ສະບາຍດີນະ. ໂດຍ ໂອ້ ເອົາ ແນະນຳຜົນຜະລິດເຮົາແດ່ໜ້ອຍໜຶ່ງນີ້. ອັນນີ້ແມ່ນໝາກຫຍັງນີ້? ຈະເປັນໝາກລິ້ນມົນ. ໂຕນີ້ເຮົາມີເປັນສາມໄຊ ມີໄຊ L ໄຊ M ແລ້ວກະໄຊ S. ໂອ້ ໝາຍຄວາມວ່າໜ່ວຍນ້ອຍ ໜ່ວຍກາງ ໜ່ວຍໃຫຍ່. ໂດຍ ໂອ້ ລາຄາຈະແຕກຕ່າງກັນແນວໃດ? ໂຕໄຊ M ໄຊ L ໄຊ S ເຮົາຈະຂາຍລາຄາ 15,000 ສ່ວນຢູ່ໂຊນລຸ່ມເປັນໝາກເຫັດລົງມາໄຊນ້ອຍ ເຮົາຈະຂາຍເປັນໂລ 10,000. ອໍ ຂາຍເປັນໂລລະເນາະ. ໂລລະ 10,000 ໂລລະ 15,000 ຕາມເກດ ຕາມໄຊ ຕາມເບີເນາະ. ໂດຍ ນອກຈາກນັ້ນມີອີ່ຫຍັງຜະລິດຕະພັນແນວອື່ນທີ່ນຳສະເໜີໃຫ້ທາງນັກທ່ອງທ່ຽວເຮົາ? ເປັນດອກໄມ້ ເປັນ ເປັນກຸຫຼາບຫີນ ແບບນີ້ຈະເປັນກຸຫຼາບຫີນ. ໂອ້ ກະບອງເພັດ ກຸຫຼາບຫີນ ມີໂຖນ້ອຍ ໂຖກາງ ແລ້ວກະເປັນໂຖໃຫຍ່. ໂອ້ ສ່ວນຫຼາຍແຂກເຂົາເຈົ້າມາທ່ຽວ ສິນຄ້າທີ່ເຂົາເຈົ້າສົນໃຈ ແລະ ຕິດໄມ້ຕິດມືເມືອ ຊື້ເມືອນີ້ເປັນສິນຄ້າປະເພດໃດ? ສ່ວນຫຼາຍຈະເປັນກຸຫຼາບຫີນໂຖນ້ອຍ. ກຸຫຼາບຫີນໂຖນ້ອຍ. ໂອ້ ອັນນີ້ເພິ່ນເອີ້ນກຸຫຼາບຫີນເນາະ. ໂດຍ ໂຖນ້ອຍລາຄາຢູ່ໃນປະມານ 10,000 25,000 ກີບເນາະ. ກະມີ 50,000. ໂອ້ 50,000. ສ່ວນຫຼາຍແຫຼ່ງທ່ອງທ່ຽວເຮົານີ້ແຂກມາປະເທດໃດ ແຂກປະເພດໃດເຂົ້າມາທ່ຽວຊົມ? ແຂກພາຍໃນ ຫຼື ຕ່າງປະເທດສ່ວນຫຼາຍ? ຫຼັກໆແມ່ນຄົນລາວເຮົາເອງ. ໂອ້ ຫຼັກໆແມ່ນຄົນລາວ. ໂອ້ ແຂກພາຍໃນເຮົາເອງເນາະ. ລອງມາເປັນແຂກທາງໃດ? ຄົນໄທ. ໂອ້ ທາງໄທ. ຄົນຫວຽດ. ໂອ້ ລອງມາແລ້ວເປັນຄົນໄທ ຄົນຈີນ ຄົນຫວຽດ ພີ່ນ້ອງເອີຍ ທີ່ຈະວ່າມາທ່ອງທ່ຽວ. ເອົ້າ ຢາກໃຫ້ແນະນຳສະເໜີວ່າແຫຼ່ງທ່ອງທ່ຽວເຮົານີ້ຊື່ຫຍັງ ຕັ້ງຢູ່ເມືອງໃດ ແຂວງໃດ ແລະ ເສັ້ນທາງເລກທີເທົ່າໃດ? ເອົາແຈ້ງໆ ອະ. ໂຕນີ້ແມ່ນປາກຊ່ອງ YG Garden ຈະເປັນສວນກະບອງເພັດ ແລະ ມີສວນສັດ ແລະ ຕັ້ງຢູ່ເມືອງປາກຊ່ອງ ບ້ານທົ່ງເສັດ ແຂວງຈຳປາສັກ ເສັ້ນທາງຫຼັກທີ 13. ໂອເຄ ພີ່ນ້ອງເນາະ ລາຍລະອຽດຟັງໄປຕາມເພິ່ນເວົ້າເດີ. ອອກໄປເບື້ອງໜ້າຈະເປັນສວນສັດ. ອ້າວ ກະບອງເພັດ. ໂອ້ ສຸດຍອດພີ່ນ້ອງເອີຍ ມັນແມ່ນອີ່ຫຍັງອັນນີ້? ກະບອງເພັດ. ໂອ້ ນັ່ງໄດ້ບໍ່ເດ້ນີ້? ຫື ຄືກົດຫັກ ຂອງແທ້ເດ້ນີ້ພີ່ນ້ອງ. ໂອ້ຍ ມີໜາມ ມີໜາມລູກ. ໂອ້ຍ ຢ່າ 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 ໃນໂທລະສັບເຂົາກິນ. ຂອງແທ້ເດີພີ່ນ້ອງເອີຍ ບໍ່ແມ່ນຂອງປອມເດີນີ້ເດີ. ໂອ້ ຊິແມ່ນເອົາມາແຕ່ຢູໂຣບ ຊິເອົາມາແຕ່ຕາເວັນ ອັນນັ້ນພຸ້ນເນາະ. ໂອ້ ເຂົ້າມາໃນນີ້ ປຽບລັກສະນະຄືເຮົາເບິ່ງໃນໜັງ ເບິ່ງໃນສາລະຄະດີ ຢູ່ໃນທະເລຊາຍພີ່ນ້ອງເອີຍເນາະ. ພາບ ແລະ ບັນຍາກາດຕອນບ່າວກີນ້ອຍເຊັກອິນ ຕອນບ່າວກີນ້ອຍຢືນຢູ່ນີ້ ປຽບເໝືອນຢູ່ໃນທະເລຊາຍແຫ່ງໜຶ່ງ ທີ່ວ່າເຄີຍເຫັນ ແຕ່ວ່າເພິ່ນບໍ່ໃຫ້ເຮົາຮອດໄປຮອດທີ່ທະເລຊາຍພີ່ນ້ອງເອີຍ ບໍ່ຮອດໄປຢູ່ແຖວສະຖານທີ່ນັ້ນ. ເພິ່ນເອົາດັ່ງກ່າວ ເອົາຕົ້ນໄມ້ຕະບອງເພັດດັ່ງກ່າວ ເອົາສິ່ງດັ່ງກ່າວຫັ້ນມາຕັ້ງໄວ້ຈຸທຸເຈີນເທີນໃນສິ່ງນີ້ພີ່ນ້ອງເອີຍ ໃຫ້ເຮົາໄດ້ເບິ່ງໄດ້ຊົມໄດ້ເຫັນ. ໂອ້ ເຫຼືອເຊື່ອເຫຼືອເກີນ ມັນແມ່ນອີ່ຫຍັງນີ້? ແປກໜ້າແປກຕາເນາະ. ໝາກອຶກໍບໍ່ແມ່ນພີ່ນ້ອງເອີຍ ນີ້ຄືກະບອງເພັດ ກະບອງເພັດ ອຸ້ມລຸ່ມ. ໂອ້ ມີຕົ້ນສູງ ຕົ້ນຕ່ຳ ຕົ້ນຍາວ ຕົ້ນສັ້ນ ຕົ້ນ ຕະບອງເພັດ. ອັນນີ້ມັງກອນ. ສຸດຍອດຫຼາຍ ສຸດຍອດຫຼາຍ.